ສະບາຍດີ ມື້ນີ້ຊິມາພາເບິ່ງລົດວີໂກ້ ອັນນ່າ ໂອໂຕ້ເດີ ມາເບິ່ງໂຕນີ້ເນາະ ນີ້ ອັນນີ້ຍັງເດີມໆຈາກໂຮງງານເດີ ໄມ້ຈ້ຳໄມ້ຈຸບຍັງຢູ່ຄົບວົງຈອນ ນີ້ເດີ. ທາງໃນເບາະດຳເດີ ທາງໃນເບາະດຳ ເກຍກະປຸກໂຟວິນ ໄສ້ເດີນສູນລາວເດີ. ອັນນີ້ຍັງໃໝ່ໆເນາະ ຍັງບໍ່ຕຳບໍ່ປີ້ນເດີ. ເບາະຍັງສະອາດຫອມກ້ຽງເລີຍ ເບາະດຳເດີ ທາງໃນດຳ. ໂຕນີ້ຍັງເດີມຈາກໂຮງງານເດີ ຍັງບໍ່ໄດ້ໂປະຊອກໂປະສີໃສ່ ຍັງເດີມໆ ຍັງເດີມ. ເບື້ອງນີ້ກໍຍັງເດີມເດີ. ໂຕນີ້ກໍເດີມ. ເດີມເບິດ ທຸກຢ່າງເດີມ ເດີມເບິດ. ເບິ່ງຂອບນີ້ ຍັງຢູ່ ອັນນ່າ ໄຫຼມາຈາກໂຮງງານຍັງຢູ່ເດີ ນີ້ເດີ ນີ້. ນີ້ຍັງແມ່ນໄຫຼຈາກໂຮງງານເດີ ບໍ່ໄດ້ແປງ ບໍ່ໄດ້ທັບ ບໍ່ໄດ້ຫຍັງເລີຍເນາະ. ເອົາ ນີ້ ອັນນີ້ຄືກັນເດີ ໃໝ່ໆ ຍັງມາຈາກໂຮງງານເດີມໆ ລົດ 2013 ລົດໃຊ້ຄອບຄົວເດີ ນີ້ເດີ. ຈັດແມັດຈັດ ອັນນ່າ 3000 ເດີ ວີໂກ້ ກະປຸກໂຟວິນ ໄສ້ເດີນສູນລາວ. ໂຕນີ້ແມ່ນຈັດ 3000 ລົດຍັງໃຊ້ເດີມເດີ ໃຊ້ຄອບຄົວ. ເລກຈັກເລກນີ້ຍັງຢູ່. ອັນນີ້ແມ່ນປີ 2013 ເດີ ລົດນີ້ເດີ ນີ້ ໂຕນີ້ແມ່ນຈັກ 3000 ລົດຍັງໃໝ່ໆ ໃຊ້ເດີນ ໃຊ້ປົກກະຕິ. ເອົາ ເຂົ້າໆນີ້ເນາະ ທີ່ວ່ານ້ອງເຄີຍເບິ່ງ ສີທາງໃນນີ້ກໍຍັງ ຢູ່ທາງໃນນີ້ກໍຍັງແມ່ນ ອັນນ່າ ສີເດີມເບິດເດີ. ອັນນີ້ແມ່ນນັອດຈັກ ອັນນ່າ ເບາະ ນັອດນີ້ຍັງບໍ່ໄດ້ມ້າງເທື່ອ. ທາງໃນຈະເປັນເບາະດຳເດີ. ລົດນີ້ຢູ່ບໍ່ແກ້ວ. ຕໍ່ໄປຈະເປັນຝາກະໂປງເນາະ ຝາກະໂປງນີ້ຍັງບໍ່ໄດ້ເຄາະບໍ່ໄດ້ຫຍັງເລີຍເດີ. ນີ້ຍັງມີຮູເຈາະຈາກໂຮງງານ ອັນນີ້ຍັງເດີມໆເດີ.